ກະຮັກມັກກັນບໍ່? ໂດຍ. ບໍ່ປະບໍ່ຖິ້ມ. ໂດຍ. ບໍ່ຕິທຸກບໍ່ຕິຍາກ. ໂດຍ ບໍ່ຕິ. ແລ້ວກໍບໍ່ໃຫ້ປະໃຫ້ຖິ້ມກັນ ໃຫ້ຢູ່ນຳກັນ ຮັກແພງກັນ. ໂດຍ. ພາກັນສາກກັນຍ່າງຫາເງິນຫາຄຳ. ໂດຍ. ແນວໃດຊິກຸ້ມຢູ່ກຸ້ມກິນເນາະ ແນວໃດຊິໄດ້ຊິມີເນາະ ພາກັນເຮັດ. ໂດຍ. ບໍ່ໃຫ້ແຕ່ຕົ້ນເງິນໜີໄດ໋ ແມ່ນວ່າທຸກຍາກລະໄປ ຊິໄປຫາຊິໄດ້ບ້ານເຈົ້າເພິ່ນກັນ. ເຮົາຢູ່ເຂົາຜູ້ພໍ່ໂຕແຮນ ຊິບໍ່ໄດ້ສັນຍານະ ຮອດເຖົ້າຮອດແກ່ຫັ້ນນະ. ໂດຍ ໂດຍ. ເປັນຜົວເປັນເມຍຫັ້ນນະ. ເປັນຜົວເປັນເມຍເຂົາ. ແບບຍັງຢູ່ແບບເຄິ່ງໆກາງໆເນາະ ຕອນນີ້ກໍໄດ້. ແບບວ່າໄປຫັ້ນມານີ້ນຳກັນ ແລ້ວກໍຄືບໍ່ເຊື່ອໃຈລູກຫຼານເນາະ ແມ່ເຖົ້າເນາະ. ໂດຍ ໂດຍ. ແມ່ຍິງກັບຜູ້ຊາຍແມ່ນບໍ່ ວັນທອງ? ອ້າຍເວົ້າຖືກຢູ່ບໍ່? ແມ່ນ. ແມ່ນ ກໍບໍ່ຢາກໃຫ້ເສຍທັງນັ້ນທັງນີ້ເນາະ ພາບລັກຫັ້ນນະ ເພາະວ່າໄປຫັ້ນມານີ້ກໍບາງເທື່ອໄປນຳກັນສອງຕໍ່ສອງເນາະ ແມ່ເຖົ້າເນາະ ມັນກໍບໍ່ຢາກງາມນ້ອງເອີຍ. ງາມ. ໂດຍ. ເປັນແບບໝູ່ກໍເວົ້າເນາະ ຢ້ານ. ໂດຍ. ເປັນຫັ້ນເປັນນີ້ມາກໍຍາກແຫຼະເນາະ ແມ່ເຖົ້າເນາະ. ໂດຍ. ໃຜຊິ ອ້າຍກໍບໍ່ຮູ້ວ່າເນາະ ວ່າພວກເຈົ້າໄປໃສແດ່ຫັ້ນນະ ບັດນີ້ຫັ້ນແມ່ຕູ້ກໍບໍ່ຮູ້ເນາະ. ໂດຍ. ໄປຫາຊິໄດ້ກະລະໄປ. ແມ່ນ ເພາະວ່າໃຜຊິໄປນຳຕະຫຼອດເນາະ. ນ້ອງວັນທອງ ແລະ ຕອນນີ້ນັ້ນ ຕຽມພ້ອມບໍ່ ຫຼືວ່າຈັ່ງໃດຫັ້ນນະ? ໂດຍ. ແນວໃດກໍເພິ່ນເວົ້າແນວໃດກໍພ້ອມເນາະ. ເງິນຄຳໄດ້ຫັ້ນນະ. ເຫັນດີນຳ. ໂດຍ. ແຕ່ຕອນນີ້ຫານ້ອງມີແລ້ວບໍ່ ທີ່ວ່າເຮົາເວົ້າກັນແຕ່ກ່ອນຫັ້ນນະ? ຍັງບໍ່ທັນມີ. ຍັງບໍ່ທັນມີ. ໂດຍ. ກຳລັງວ່າຊິເລັ່ງໃຫ້ເພິ່ນເອົາໃຫ້ທາງບ່ອນເຮັດວຽກ. ໂອ້ ທາງບ່ອນເຮັດວຽກ. ອັນນີ້ຟັງນຳກັນເດີແມ່ຕູ້ເດີ. ນ້ອງກະບໍ່ທັນມີ ແຕ່ວ່າຊິໂທເອົານຳຫົວໜ້າ. ແມ່ນ. ໂອ້. ໄປອັນນັ້ນ. ໂດຍ. ໂອ້ ມັນກໍ 40 ລ້ານ 50 ລ້ານ ຄືເຂົາວ່າ. ອັນນີ້ເດ້ ຮັກແພງກັນ. ແມ່ນ. ໄປກໍມັນບໍ່ມີ. ອັນນີ້ຫາແມ່ເຖົ້າເພິ່ນກໍຄິດເຫັນຫັ້ນແຫຼະຫຼ້າເອີຍ. ຄິດເຫັນ ໂອ້ຍ ຄຳຄິດເຫັນຊິ 30 ລ້ານ 40 ລ້ານ ຄືເຂົາວ່າຫັ້ນແຫຼະ. ແມ່ນ. ອັນນີ້ນະ ເຮົາກໍຈະໄດ້ຄົນ. ປ້າທອງເດ້ສາ ຜູ້ເປັນແມ່ນະ ຄືບໍ່ໄດ້ເວົ້າຫຍັງເລີຍ? ຈັກ ເພິ່ນເປັນເລື່ອງອັນນີ້ຫາ. ເປັນຈັ່ງໃດ? ພີ້ໄດ໋ ກ້ອງຢູ່ພີ້ໄດ໋ ກ້ອງຢູ່ພີ້. ສຸດແລ້ວ. ລາວກໍເວົ້າບໍ່ເປັນເນາະ. ຫັ້ນແຫຼະ ກໍເລີຍວ່າມາເວົ້ານຳພີ່ນ້ອງເອີຍ. ແນວຢູ່ແນວກິນກະມີຫຍັງກະກິນນຳກັນ. ມັນກໍແລ້ວມາຈຸດຫັ້ນ. ແມ່ນ ພໍມັນແລ້ວ. ບໍ່ໄດ້ເຮັດໃຫຍ່ໂຕດອກ ຫາພະລຳ. ບັດນີ້ຫັ້ນ ຖ້າວ່າແລ້ວລຽບຮ້ອຍ ຮີດຄອງປະເພນີແລ້ວ ແລ້ວວັນທອງຊິເມືອນອນເຮືອນສາວແຫຼ້ພຸ້ນ ກໍເມືອຫັ້ນນະ. ບັດນີ້ຄົງເປັນຜົວເມຍເລີຍເດ້. ໃຜຊິໄດ້ກໍໄປ. ໂດຍ. ຍັງວ່າຕອນນີ້ແຫຼະ ແມ່ນຍັງເຄິ່ງໆກາງໆຢູ່ ຊິເມືອນອນພຸ້ນກະ ມັນກະຈັກແນວໃດຫັ້ນນະ. ຈຽມຫັ້ນນະ ຄວາມໝາຍ. ອັນນີ້ລະມັນນັ້ນແຫຼະ. ນັ້ນແຫຼະ ມີແຕ່ຢູ່ມາແລ້ວນະ. ຫັ້ນແຫຼະ ແມ່ນຢູ່ແມ່ຕູ້ເອີຍ. ໂລ່ງບໍ່? ໂດຍ. ແຕ່ກີ້ຄິດບໍ່ນ້ອງ? ໂດຍ. ຄິດວ່າແນວໃດຫະ? ຄິດຢ້ານບໍ່ມີ ຢ້ານຫາບໍ່ທັນ. ຢ້ານຫາບໍ່ທັນ. ໂດຍ. ອັນຊ່ຳນີ້ກະຍັງບືນໆຢູ່ເນາະ ຊ່ຳນີ້ກະໄດ້. ໂດຍ. ດຽວບໍ່ມີ. ມັກເນາະ ເຮັດຈັ່ງໃດພີ່ນ້ອງເອີຍ. ດີແລ້ວຫຼ້າເອີຍ ຊ່ຳນີ້ກະໄດ້ ດີກວ່າວ່າເອົາກັນບໍ່ໄດ້ຕົບແຕ່ງເນາະ ແມ່ເຖົ້າເນາະ. ເອົານັ້ນ. ໂດຍ ກາບທັກທາຍສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ປ້າລຸງເນາະ ທີ່ຮັກແພງບ່າວພາມີ ສຸຂຸສຸຄົນເດີພີ່ນ້ອງເດີເນາະ. ມາພົບມາພໍ້ກັບບ່າວພາມີອີກແລ້ວພີ່ນ້ອງເອີຍ. ພົບພໍ້ກັນມື້ນີ້ເນາະ ພີ້ແຫຼະພີ່ນ້ອງເອີຍ ບ່າວພາມີເຂົ້າມາຫາເຮືອນຊານຂອງຕູ້ຄຳເນາະພີ່ນ້ອງເນາະ. ເຊິ່ງວ່າບ່າວພາມີຊິເມືອວານນີ້ພີ່ນ້ອງເອີຍ ແມ່ເຖົ້າຄຳວ່າ ມື້ນີ້ມີເລື່ອງຊິປຶກສາພີ່ນ້ອງເນາະ ຫຼືວ່າຈັ່ງໃດເວົ້າກັນເລື່ອງນ້ອງພູວົງກັບນ້ອງວັນທອງນີ້ແຫຼະພີ່ນ້ອງເອີຍ. ແມ່ຕູ້ຄຳກໍບໍ່ສະບາຍໃຈພີ່ນ້ອງເອີຍ ຍາມຜູ້ເຖົ້າເນາະ ເປັນຝ່າຍທາງນ້ອງພູວົງພີ່ນ້ອງເອີຍ ກໍເຫັນລູກຫຼານໄປຫັ້ນໄປນີ້ນຳກັນ ແລ້ວກໍບໍ່ເຊື່ອໃຈລູກຫຼານພີ່ນ້ອງເອີຍ. ຢ້ານວ່າເປັນຫັ້ນເປັນນີ້ມາກະມັນຊິຍາກເນາະ ແມ່ຕູ້ເພິ່ນກໍວ່າປຶກສາບ່າວພາມີນັ້ນແຫຼະມື້ວານນີ້ ແຕ່ວ່າເຮົາບໍ່ໄດ້ຖ່າຍຄລິບພີ່ນ້ອງເອີຍ. ຢ້ານວ່າລູກຫຼານເນາະ ໄປບໍ່ຊ່າງຍ່າງບໍ່ງາມ ກາງຄ່ຳກາງຄືນ ໄປນຳກັນພີ່ນ້ອງເອີຍ ແມ່ຍິງກັບຜູ້ຊາຍເນາະ ມັນກະບໍ່ຈົບບໍ່ງາມພີ່ນ້ອງເອີຍ. ມາຖືພາຄາທ້ອງມາ ລາວກໍຄິດວ່າ ຢ້ານວ່າ ໂອ້ ວັນທອງນີ້ກັບບ້ານກັບເຮືອນ ແລະມິດ ຊ່ອຍມ້ອຍພີ່ນ້ອງເອີຍ. ແລ້ວກະແນວໃດທາງພີ້ກະຄອຍເກີ້ແຫຼະເນາະພີ່ນ້ອງເນາະ ເພາະວ່າຢ້ານຖືພາຄາທ້ອງແຫຼະ ຫຼັກໆກະໄດ້ ເພາະວ່າເຮົາກໍບໍ່ໄດ້ໄປນຳເຂົາທຸກບາດກ້າວຍ່າງເນາະພີ່ນ້ອງເນາະ ໄປຫັ້ນມານີ້ກະ ເພາະວ່າບ່າວພາມີກະມາກະມາຊີ້ແຫຼະພີ່ນ້ອງເອີຍ ກາງເວັນກະບໍ່ໄດ້ໄປນຳເຂົາເນາະ ໄປຫັ້ນໄປນີ້ກະໄດ້ ກະແມ່ນຄວາມແມ່ຕູ້ເພິ່ນຢູ່ພີ່ນ້ອງເອີຍ ເລື່ອງນີ້ກະໄດ້ເນາະ. ແລ້ວກະມາລົມກັນພີ່ນ້ອງເອີຍ ບັດນີ້ນ້ອງທັງສອງເຂົາກະມັກຮັກກັນເນາະ ພ້ອມຈະເປັນຜົວເປັນເມຍກັນ. ວັນທອງເພິ່ນກະເລື່ອງຄ່າສິນສອດກະ ແຕ່ກ່ອນເຮົາເວົ້າກັນວ່າສິນສອດນະ 10 ລ້ານເນາະພີ່ນ້ອງເນາະ ແລ້ວກະຄຳນະ 2 ສະຫຼຶງ ແລ້ວກະໝູນະໂຕໜຶ່ງພີ່ນ້ອງເອີຍ ເພາະວ່າເຮັດໝູຮີດເນາະ ເພາະວ່າວັນທອງນີ້ມາເປັນເຂີຍສູ່ຢູ່ທາງສະຫວັນພີ້ເນາະ. ໂດຍ ບັດນີ້ແມ່ເຖົ້າຄຳນະຢາກລົມກັບບ່າວພາມີເນາະພີ່ນ້ອງເນາະ ລົມກັນແບບໃດ ລົມກັນເລື່ອງເຮັດຮີດເຮັດຄອງນີ້ແຫຼະພີ່ນ້ອງເອີຍ ເລື່ອງຜູກແຂນນ້ອຍເນາະ ເພາະວ່າຫຼານທັງສອງເຂົາກໍມັກຮັກກັນເດ້ ບໍ່ແມ່ນວ່າຝ່າຍຍິງນີ້ເພິ່ນຢາກໃຫ້ລູກຫຼານອັນນັ້ນໄດ໋ພີ່ນ້ອງເອີຍ ຄືເຂົາກໍມັກຮັກກັນພ້ອມຫັ້ນນະພີ່ນ້ອງ ພ້ອມຈະຢູ່ເປັນຄອບເປັນຄົວເນາະ ເພາະວ່າເລື່ອງຄວາມຮັກເຮົາກະຫ້າມກັນບໍ່ໄດ້ພີ່ນ້ອງເອີຍ ມັນຂຶ້ນຢູ່ກັບຄົນສອງຄົນເນາະ. ໂດຍ ກໍເລີຍວ່າມາເວົ້າກັນວ່າຊິຖາມໄຖ່ນີ້ແຫຼະວ່າມັກຮັກກັນ ຊິເອົາອີ່ຫຼີບໍ່ ແລ້ວກໍມີເງິນພ້ອມແລ້ວບໍ່ ກະສ່ວນວ່າເລື່ອງຄຳ 2 ສະຫຼຶງຫັ້ນ ແມ່ເຖົ້າຄຳເພິ່ນວ່າພີ່ນ້ອງເອີຍ ຖ້າວ່າໃຫ້ເຂົາມີຄຳ ມີເງິນ ມີໝູບາດດຽວ ແລ້ວຢ້ານວັນທອງເພິ່ນກໍບໍ່ມີພີ່ນ້ອງເອີຍ ເພາະວ່າວັນທອງກໍບໍ່ມີພໍ່ ແມ່ກໍຢູ່ໄທພຸ້ນ ຝາກເງິນຝາກຄຳກໍບໍ່ໄດ້ຝາກມາໃຫ້ ຢູ່ກັບແມ່ຕູ້ພີ່ນ້ອງເອີຍ ກັບລຸງນີ້ແຫຼະນີ້ ລາວກໍບໍ່ມີລູກມີເມຍແດ່ເນາະ ແລ້ວແມ່ເຖົ້າວ່າເຮັດໃຫ້ມັນແລ້ວຊະພີ່ນ້ອງເອີຍ ເຮັດຮີດເຮັດຄອງເນາະ ກໍຊິພາຍໃນເດືອນ 12 ນີ້ແຫຼະ ເພິ່ນວ່າຫາມື້ຫາຍາມກໍໄດ້ ເພາະວ່າເຮັດໄປນຳກັນມັນກໍບໍ່ຈົບບໍ່ງາມເນາະ ແຕ່ຖ້າວ່າເຮັດຮີດເຮັດຄອງແລ້ວພີ່ນ້ອງເອີຍ ໄປຫັ້ນໄປນີ້ນຳກັນ ນ້ອງພູວົງນີ້ຊິເມືອເຮັດວຽກເຮັດງານ ຫຼືວ່າເມືອກົ້ນມັນປາກເຊພຸ້ນ ເຮັດຫັ້ນເຮັດນີ້ໄປນຳກັນ ມັນກະຈົບງາມ ເພາະວ່າເຮົາເຮັດຮີດເຮັດຄອງແລ້ວເນາະ. ເພາະວ່າຄືຮູ້ແຫຼະພີ່ນ້ອງເອີຍ ແມ່ເຖົ້າຄຳລາວກະມີບົດຮຽນຫຼາຍເທື່ອແຫຼະເນາະ ລູກຫຼານກະໄດ້ ທີ່ວ່າເອົາບໍ່ໄດ້ແຕ່ງກະຫຼາຍຄົນພີ່ນ້ອງເອີຍ. ບັດນີ້ລາວກໍຢາກໃຫ້ເຮັດຈົບງາມ ກະສ່ຳເຮົາຫັ້ນແຫຼະພີ່ນ້ອງເອີຍ ເຮັດພໍແລ້ວຮີດແລ້ວຄອງເນາະ ບ່າວພາມີກໍເບິ່ງນຳເພິ່ນພີ່ນ້ອງເອີຍ ກໍແມ່ນຢູ່ ແມ່ຕູ້ເວົ້າແບບຊີ້ກະ ເພາະວ່າເຮົາກໍເບິ່ງເຂົາໄດ້ແຕ່ພາຍນອກ ເຮົາກໍບໍ່ຮູ້ວ່າເຂົາໄປຫັ້ນໄປນີ້ຊິເປັນແນວໃດພີ່ນ້ອງເອີຍເນາະ. ເອົາ ຖືວ່າກະໄປລົມເບິ່ງນຳກັນພີ່ນ້ອງເອີຍ ວ່າແມ່ຕູ້ເພິ່ນຊິວ່າແນວໃດຫັ້ນນະເນາະ ເລື່ອງຂອງວັນທອງກັບນ້ອງພູວົງພີ່ນ້ອງເອີຍເນາະ. ໂດຍ ປະ ຈັ່ງໃດກໍເຂົ້າໄປເບິ່ງນຳກັນ ມາພ້ອມໜ້າພ້ອມຕາແລ້ວພີ່ນ້ອງເອີຍ. ໂອເຄເນາະ ຖືວ່າພ້ອມໜ້າພ້ອມຕາກັນແລ້ວພີ່ນ້ອງເອີຍເນາະ ບໍ່ເທ່ເນາະ. ໂດຍ ເອົາ ຖືວ່າກໍມີທາງແມ່ເຖົ້າຄຳເນາະ ແລ້ວກໍປ້າທອງພີ່ນ້ອງເອີຍ ແລ້ວກໍມີທາງແມ່ໃຫຍ່ ແລ້ວກໍມີທາງພໍ່ເຖົ້າຄູນນຳພີ່ນ້ອງເນາະ ແລ້ວກໍຊ່າງປ່ຽນ ນ້ອງພູວົງ ນ້ອງວັນທອງພີ່ນ້ອງເອີຍ ຖືວ່າມາພ້ອມໜ້າພ້ອມຕາກັນ ແລ້ວກະແມ່ເຖົ້າຄຳເພິ່ນຊິວ່າແນວໃດພີ່ນ້ອງເອີຍ ເພາະວ່າແມ່ຕູ້ເພິ່ນກະນັດບ່າວພາມີເນາະ ແລ້ວກະນັດປ້າທອງພີ່ນ້ອງເອີຍ ວ່າມາເວົ້າກັນເລື່ອງຂອງນີ້ແຫຼະນີ້ເນາະ ນ້ອງພູວົງນີ້ແຫຼະກັບວັນທອງຫັ້ນນະ. ໂດຍ ໃຫ້ແມ່ເຖົ້າຄຳເປັນຄົນເວົ້າກໍໄດ້ ຫຼືວ່າແມ່ໃຫຍ່ກໍໄດ້. ໂດຍ ໂດຍ ຄືເຈົ້າມານີ້ກໍຮັກມັກກັນບໍ່? ໂດຍ ບໍ່ປະບໍ່ຖິ້ມ. ໂດຍ ບໍ່ຕິທຸກບໍ່ຕິຍາກ. ໂດຍ ບໍ່ຕິ ແລ້ວກໍບໍ່ໃຫ້ປະໃຫ້ຖິ້ມກັນ ໃຫ້ຢູ່ນຳກັນ ຮັກແພງກັນ. ໂດຍ ພາກັນສະກັນຍ່າງຫາເງິນຫາຄຳ ແນວໃດຊິກຸ້ມຢູ່ກຸ້ມກິນເນາະ ແນວໃດຊິໄດ້ຊິມີເນາະ ພາກັນເຮັດ. ບໍ່ໃຫ້ແຕ່ໂຕນເງິນໜີໄດ໋ ແມ່ນວ່າທຸກຍາກລະໄປ ຊິໄປຫາຊິໄດ້ບ້ານເຈົ້າເພິ່ນໄກ ຮອດບໍ່ຮູ້ຊ້ຳຕິ. ບໍ່ໃຫ້ໜີ ທຸກກໍສູ້ ດີກໍຢູ່ນຳກັນ ແນວໃດກໍຢູ່ນຳກັນ ທຸກກໍຢູ່ນຳກັນ ເຂົາຮູ້ເຂົາ ເຂົາຮູ້ ໂດຍ ທຸກສຸກກໍຢູ່ນຳກັນ ເພາະວ່າເລືອກແລ້ວນ້ອງເອີຍ ລະຫວ່າງວັນທອງ ຫຼືວ່າພູວົງເນາະ ບໍ່ເທ່ເນາະ ຢູ່ຊິໄດ້ກໍມາຫາກັນກໍໄດ້ ແມ່ນ ເພາະວ່າພວກນ້ອງເລືອກເອງເລື່ອງຄວາມຮັກນີ້ ເພາະວ່າພວກເຮົາກໍມີແຕ່ວ່າຖາມເນາະ ວ່າເປັນແນວໃດຫັ້ນນະ ມັກຮັກກັນແທ້ບໍ່ ພ້ອມຊິເອົາອີ່ຫຼີບໍ່ຫັ້ນນະ ກໍໄດ້ເວົ້າແລ້ວພີ່ນ້ອງເນາະ ຜ່ານມາຫັ້ນເນາະ ແມ່ເຖົ້າຄຳເນາະ. ໂດຍ ໂດຍ ແລ້ວບັດນີ້ຫັ້ນແມ່ເຖົ້າຄຳວ່າມີເລື່ອງຄາໃຈແບບໃດຫັ້ນນະ ແມ່ເຖົ້າຄຳກໍລອງເວົ້າເບິ່ງດູຫາ. ໂດຍ ຄາໃຈເຂົາກໍໄປນຳກັນ ແລ້ວກໍ ຈັກມີເຊື້ອໃຈລູກຫຼານນີ້ເນາະ. ໂດຍ. ເຮົາກໍດີ ເຮົາຢູ່ເຮືອນເຂົາ ຜູກຄໍຕໍ່ແຫນ ຊິບໍ່ໄດ້ໃຊ້ສັນຍານຳ ຮອດເຖົ້າຮອດແກ່ຫັ້ນນະ. ໂດຍ ໂດຍ. ເປັນຜົວເປັນເມຍຫັ້ນນະ. ເປັນຜົວເປັນເມຍເຂົາ. ແບບຍັງຢູ່ແບບເຄິ່ງໆກາງໆເນາະ ຕອນນີ້ກໍໄດ້ ແບບວ່າໄປຫັ້ນມານີ້ນຳກັນ ແລ້ວກໍຄືບໍ່ເຊື່ອໃຈລູກຫຼານເນາະ ແມ່ເຖົ້າເນາະ. ໂດຍ ໂດຍ. ແມ່ຍິງກັບຜູ້ຊາຍແມ່ນບໍ່ ວັນທອງ? ອ້າຍເວົ້າຖືກຢູ່ບໍ່? ແມ່ນ ກໍບໍ່ຢາກໃຫ້ເສຍທັງນັ້ນທັງນີ້ເນາະ ພາບລັກຫັ້ນນະ ເພາະວ່າໄປຫັ້ນມານີ້ກໍບາງເທື່ອໄປນຳກັນສອງຕໍ່ສອງເນາະ ແມ່ເຖົ້າເນາະ ມັນກໍບໍ່ຢາກງາມນ້ອງເອີຍ. ງາມ. ໂດຍ. ເປັນແບບໝູ່ກໍເວົ້າເນາະ ຢ້ານ. ໂດຍ. ເປັນຫັ້ນເປັນນີ້ມາກະຍາກແຫຼະເນາະ ແມ່ເຖົ້າເນາະ. ໂດຍ. ໃຜຊິ ອ້າຍກໍບໍ່ຮູ້ວ່າເນາະ ວ່າພວກເຈົ້າໄປໃສແດ່ຫັ້ນນະ ບັດນີ້ຫັ້ນແມ່ຕູ້ກໍບໍ່ຮູ້ເນາະ. ໂດຍ. ໄປຫາຊິໄດ້ກໍລະໄປ. ແມ່ນ ເພາະວ່າໃຜຊິໄປນຳຕະຫຼອດເນາະ. ທຳມະດາແຫຼະ ບໍ່ໃຫ້ໄປໃສມາໃສບໍ່ ຄ້າຍຄືໄປບຸນໄປສິນນຳ ກໍເຮົາກໍບໍ່ຮູ້ເນາະ ອ້າຍປ່ຽນເນາະ. ແມ່ນ ແຕ່ແມ່ເຖົ້າຄຳນະຄາໃຈໂຕນີ້ບໍ່ແມ່ເຖົ້າ? ໂອ້ ເນາະ. ແລ້ວບັດນີ້ນັ້ນເຮັດຈັ່ງໃດບັດນີ້ ຊິເວົ້າກັບລູກຫຼານແນວໃດຫັ້ນນະ? ໂຍ ມີແຕ່ຜູກແຂນນະປ້າເນາະ. ຫາມື້ຫາຍາມ. ຫາມື້ງາມຍາມໃດກໍເຮັດ. ຍາມດີລະ. ໂດຍ. ຫາມື້ຫາຍາມ. ຜົວເມຍ ພໍ່ບໍ່ແມ່ນຜົວງົວເມຍຄວາຍເນາະ. ໂດຍ ໂດຍ. ກໍແມ່ນຫັ້ນແຫຼະເນາະ ເວົ້າແນວນີ້ກໍໄດ້. ບັດນີ້ຫັ້ນ ຄືແມ່ເຖົ້າຄຳກໍຢາກໃຫ້ເຮັດຮີດເຮັດຄອງບໍ່ແມ່ເຖົ້າ? ເຮັດໃຫ້ຜູກແຂນເນາະ ຄືເວົ້າກັນນີ້ແຫຼະ. ຮີດເຮັດຄອງແລ້ວ. ແມ່ນ. ໂດຍ ໂດຍ. ບັດນີ້ຫັ້ນມາທາງຝ່າຍຊາຍເນາະ ວັນທອງເນາະ. ອັນວ່າແນວໃດ ຄືວ່າແມ່ຕູ້ເພິ່ນບອກອະ ເພິ່ນເວົ້ານະ ເຫັນດີບໍ່ ຫຼືວ່າຈັ່ງໃດຫັ້ນນະ? ໂດຍ ທັງຊ່າງປ່ຽນນຳຫັ້ນແຫຼະ. ໂດຍ ເພາະວ່າວັນທອງເພິ່ນກໍບໍ່ມີໃຜເດ້ ມີແຕ່ລຸງນີ້ແຫຼະພີ່ນ້ອງ ລຸງປ່ຽນຫັ້ນແຫຼະ. ແມ່ໂພນທາງໜ້າແລ້ວກໍໄຄໄດ້. ໂດຍ. ເປັນຈັ່ງໃດສະ ອ້າຍປ່ຽນ ທາງຝ່າຍຍິງເພິ່ນວ່າຈັ່ງຊີ້ຫັ້ນນະ? ໂອ້ ຕົວນີ້ບໍ່ຄີນດອກ. ບໍ່ຄີນບໍ່? ບໍ່ຄີນເພິ່ນແຫຼະ. ໂດຍ ເວົ້າດັງໆເດີ ໄມຍັງບໍ່ເຖິງ. ເວົ້າແນວໃດກໍ ເພິ່ນເວົ້າແນວໃດກໍເວົ້ານຳນະ. ໂດຍ. ຕາມເພິ່ນ ອັນນີ້ແຫຼະ. ໂດຍ ໂດຍ. ມັກກັນເນາະ ເພິ່ນວ່າມັນບໍ່ຈົບບໍ່ງາມ ກໍຈະເປັນກໍຜູກຄໍຕໍ່ແຂນ ກໍເຮັດໄປຕາມຮີດຕາມຄອງມັນແລ້ວໄປນະ. ໂດຍ. ອັນນີ້ ເຮົາກໍບໍ່ໄດ້ໄປນຳເຂົາຕະຫຼອດເນາະ ກໍຄືວ່າແຫຼະ ໃຜກໍຢູ່ໃນນີ້ພີ່ນ້ອງເອີຍ ແລ້ວກໍ ບໍ່ຕີເພິ່ນດອກ. ແມ່ນ ນີ້ກໍຢາກໃຫ້ມັນຈົບງາມທັງສອງຝ່າຍເນາະແມ່ຕູ້ເນາະ. ໂດຍ. ບັດນີ້ຫັ້ນ ເຮົາແບບມີຈົດອັນຈັ່ງໃດ ໃບນ້ຳຕານລຽບຮ້ອຍ ເປັນຜົວເປັນເມຍກັນລຽບຮ້ອຍແລ້ວ ເຮົາຊິໄປໃສມັນກໍໄດ້ເນາະແມ່ຕູ້ເນາະ. ໂດຍ. ເອົາ ສົມມຸດວັນທອງເມືອກົ້ນມັນບໍ່ ຫຼືເມືອປາກເຊ ສາວແຫຼ້ເມືອນຳກໍໄດ້ເນາະ. ອັນນີ້ບໍ່ທີ່ວ່າເຈົ້າຄິດນະແມ່ເຖົ້າ? ແມ່ນ. ເມືອ ພັດເປັນແຕ່ເມືອນຳ. ໂດຍ. ຜູກຄໍຕໍ່ແຂນ. ຜູກຄໍຕໍ່ແຂນ ເຮັດຮີດເຮັດຄອງ ວັນທອງເອີຍ. ເຮັດຄອງ. ແລະບັດນີ້ຫັ້ນເປັນຈັ່ງໃດ ທາງນ້ອງວັນທອງ ແລະຕອນນີ້ນັ້ນ ຕຽມພ້ອມບໍ່? ຕຽມພ້ອມບໍ່ ຫຼືວ່າຈັ່ງໃດຫັ້ນນະ? ເຫັນດີເຫັນພ້ອມ. ໂດຍ. ແນວໃດກໍເພິ່ນເວົ້າແນວໃດກໍພ້ອມເນາະ. ເງິນຄຳເພິ່ນຊິເອົາແລ້ວ ໄດ້ນັ້ນນະ. ເຫັນດີນຳ. ໂດຍ. ແຕ່ຕອນນີ້ຫານ້ອງມີແລ້ວບໍ່ ທີ່ວ່າເຮົາເວົ້າກັນແຕ່ກ່ອນຫັ້ນນະ? ຍັງບໍ່ທັນມີ. ຍັງບໍ່ທັນມີ. ໂດຍ. ກຳລັງວ່າຊິເລັ່ງໃຫ້ເພິ່ນເອົາໃຫ້ທາງບ່ອນເຮັດວຽກ. ໂອ້ ທາງບ່ອນເຮັດວຽກ. ອັນນີ້ຟັງນຳກັນເດີແມ່ຕູ້ເດີ. ນ້ອງກະບໍ່ທັນມີ ແຕ່ວ່າຊິໂທເອົານຳຫົວໜ້າ. ແມ່ນ. ໂອ້ ໂທເອົານຳເພິ່ນກ່ອນ. ໂດຍ. ແລະແມ່ເຖົ້າ ບັດນີ້ຫັ້ນ ຄືຕອນແຕ່ກີ້ນະ ເຮົາເວົ້າກັນວ່າເງິນນະ 10 ລ້ານເນາະ ຄ່າດອງເນາະ ຄຳນະ 2 ສະຫຼຶງເນາະແມ່ເຖົ້າເນາະ. ໂດຍ. ແລ້ວກະໝູນະໂຕໜຶ່ງ ໝູຮີດແມ່ນບໍ່? ໝູຮີດ. ແລ້ວບັດນີ້ຫັ້ນ ຄືວ່າຢາກໃຫ້ເພິ່ນຜູກແຂນນີ້ແຫຼະ ເລື່ອງຄຳເລື່ອງຫຍັງທີ່ວ່ານ້ອງເພິ່ນຍັງຫາບໍ່ໄດ້ຫັ້ນເດ້ຊະແມ່ເຖົ້າ? ຫາບໍ່ໄດ້ກໍໂທຫາ ໂທຕາມຫຼັງ. ຖອກຕາມຫຼັງເນາະ. ເງິນ 10 ລ້ານຫັ້ນປົງ. ເງິນ 10 ລ້ານ ແລ້ວກໍໝູໂຕໜຶ່ງນະ ໃຫ້ປົງມື້ທີ່ວ່າຜູກແຂນຫັ້ນເນາະ. ແມ່ນ ຜູກແຂນຫັ້ນ. ພໍໄດ້ຈົດໃບນ້ຳຕານ ນາຍບ້ານເຖົ້າແກ່ມາຟັງນຳກັນເນາະແມ່ເຖົ້າເນາະ. ແມ່ນນັ້ນ. ໂດຍ. ໂດຍ. ແລ້ວວັນທອງກະຊິວ່າຈັ່ງໃດຫັ້ນລະ? ຈັ່ງໃດ? ໄດ້ບໍ່ເງິນ 10 ລ້ານບໍ່ໄດ້? ໂດຍ ໄດ້ຢູ່. ອັນນີ້ຫັ້ນແມ່ເຖົ້າກໍບໍ່ໄດ້ວ່າບັງຄັບດອກຫຼ້າເອີຍ ເພາະວ່າ ເຮົາກໍຄົນກັນເອງເນາະ ນັບຖືກັນແບບຄືອັນລູກຄືເຕົ້ານີ້ແຫຼະ. ກັນໄປອັນນັ້ນ ໂດຍ ໂອ້ ມັນກໍ 40 ລ້ານ 50 ລ້ານ ຄືເຂົາວ່າ ອັນນີ້ແບບຮັກແພງກັນ ແມ່ນ ໃຜກໍມັນບໍ່ມີ. ອັນນີ້ຫາແມ່ເຖົ້າເພິ່ນກໍຄິດເຫັນຫັ້ນແຫຼະຫຼ້າເອີຍ. ຄິດເຫັນ ໂອ້ຍ ຄຳຄິດເຫັນເສີ 30 ລ້ານ 40 ລ້ານ ຄືເຂົາວ່າຫັ້ນແຫຼະເນາະ. ແມ່ນ. ອັນນີ້ນະ ເຮົາກໍຈະໄດ້ຄົນ. ປ້າທອງເດ້ສາ ຜູ້ເປັນແມ່ນະ ຄືບໍ່ໄດ້ເວົ້າຫຍັງເລີຍ? ຈັກ ຮະ ເພິ່ນເປັນຫຍັງອັນນີ້ຫະ ເປັນຈັ່ງໃດ? ພີ້ໄດ໋ ກ້ອງຢູ່ພີ້ໄດ໋ ກ້ອງຢູ່ພີ້. ສຸດແລ້ວ. ລາວກໍເວົ້າບໍ່ເປັນເນາະ. ຫັ້ນແຫຼະ ກໍເລີຍວ່າມາເວົ້ານຳພີ່ນ້ອງເອີຍ. ເຈົ້າເຫັນດີບໍ່ ຄືພວກເຮົາເວົ້າກັນ ປ້າທອງ? ກັບຄຳ ຄືມື້ທີ່ເພິ່ນຈະມາຂໍ ຫຼືວ່າມາແຕ່ງ ມື້ດຽວ ເງິນນະ 10 ລ້ານ ວາງໃນຂັນ ແລ້ວກໍມີໝູໂຕໜຶ່ງ. ໂດຍ ແລ້ວກໍຜູກແຂນ ຈົດໃບນ້ຳຕານ. ແລະບັດນີ້ເດັກນ້ອຍເຂົາຄິດມາຫາໄດ້ໂຕຄຳສອງສະຫຼຶງຫັ້ນ ເຂົາກໍຈັ່ງຊິມາປົງ ຄວາມໝາຍນະເນາະ ແມ່ເຖົ້າເນາະ. ໂດຍ ຫາໄດ້ພຸ້ນແລ້ວ ຊິໄປໜີບໄປບີກກໍມັນບໍ່ມີໃຜກໍ ໂດຍ ຊິໜີບມາໃຫ້ໄດ້. ກະອັນນີ້ກະຄິດເຫັນທັງນັ້ນທັງນີ້ຢູ່ ກະແມ່ເຖົ້າເພິ່ນກະຄິດເຫັນຫຼານຫັ້ນແຫຼະ. ຖ້າວ່າຜູ້ບໍ່ຄິດເຫັນນີ້ກໍຄືບາດດຽວເລີຍແຫຼະ ຄວາມໝາຍ. ໂດຍ ເຂົາກໍຍັງເວົ້າວ່າ ແມ່ນຫຍັງເອົາໜ້ອຍແທ້ ໂຢ ຄອບຄິດເຫັນກັນ ໃຜກໍບໍ່ມີເນາະ. ແມ່ນ. ເອົາຮອດ 20 30 ລ້ານເປັນຫຍັງ? ເອົາ ເຮົາພັດຄິດເຫັນເນາະ ລູກເຕົ້າເນາະ ຢາກໃຊ້ເຂົາໄດ໋ ຕໍ່ໜ້າຕໍ່ໃນ. ແມ່ນຫັ້ນແຫຼະ. ມັນຢາກໄດ້ແຕ່ເງິນ ເນາະ ວັນທອງ ຢາກໄດ້ແຕ່ເງິນ ຢາກໄດ້ທັງຄົນຫະ ເປັນເຫື່ອເຊື້ອແຮງເຂົາ. ແມ່ນ. ແມ່ນເກີດແຕ່ເງິນ ໃຜ ແມ່ນແຫຼະ ພີ່ນ້ອງເອີຍ ກໍພໍແລ້ວເຮັດຮີດເຮັດຄອງເນາະ. ມາຄິດເບິ່ງວ່າເງິນ 10 ລ້ານ ພີ່ນ້ອງເອີຍ ຄັນສົມມຸດວ່າເຮົາເຮັດ ຊື້ແນວຢູ່ແນວກິນນີ້ແທບຈະບໍ່ພໍໄດ໋ ພີ່ນ້ອງເອີຍເນາະ. ແຕ່ຖ້າວ່າກະເຮັດຫັ້ນນະ ໂດຍ ບໍ່ກວ້າງ ບໍ່ກວ້າງ ແມ່ນ ບໍ່ກວ້າງປານໃດນະ. ກໍຄືມື້ນັ້ນເຮົາກໍບໍ່ໄດ້ຫາຄົນຫຼາຍດອກເນາະ ມີແຕ່ວ່າຫາໃກ້ຄຽງທີ່ວ່າສະໜິດກັນ ປ້າທອງເອີຍ. ໂດຍ ຫຼັກໆກໍຄືໃນບ້ານຫັ້ນແຫຼະ. ແມ່ນນະ. ແມ່ນ ເຖົ້າແກ່ນາຍໂຮມ ໃນບ້ານນີ້ນະ. ພໍບໍ່ໄດ້ຄະນິງ ອັນນີ້ແມ່ຕູ້ຄຳກໍຄະນິງນຳລູກຫຼານຢູ່ເນາະ ແນວແຕ່ລະມື້ກະ ແລ້ວກະເຂົ້າປຸ້ນນີ້ໄປເອົາຊິໄດ້ ຊື້ເຂົ້າປຸ້ນໂລເອົາ. ເຂົ້າປຸ້ນບໍ່? ວ້າ ທັງດອງທັງພີ້ນີ້ຍັງອັນນັ້ນນຳເຂົ້າປຸ້ນ ພີ່ນ້ອງເອີຍ. ມັນກໍຕ້ອງມີລະເຂົ້າປຸ້ນເນາະ. ຈັກແລເນາະ ເບິ່ງໄປນີ້ແຫຼະ. ແກງໜໍ່ໄມ້ບໍ່ແຫຼະ? ເຮັດແກງໜໍ່ໄມ້ບໍ່ ຫຼືເຮັດຫຍັງ? ຕ້ອງຫັ້ນແຫຼະ. ຕຳບັກຫຸ່ງບໍ່? ຕຳບັກຫຸ່ງ ແກງ ໝູກໍໝູຮີດຫັ້ນແຫຼະ ໝູກໍໄດ້. ເປັນໝື່ນແລ້ວແຫຼະ ເຂົ້າປຸ້ນ. ເຮົາກໍ ມາ ໃຜມາກໍເພິ່ນ ພໍ່ນັ້ນເດ້ ມັນເຮັດໜ້ອຍໜຶ່ງກໍເຂົ້າປຸ້ນນີ້ນະ. ໂດຍ. ກ່ຽວເຂົ້ານະ ວານນີ້ກໍເຂົ້າປຸ້ນ ຂ້ອຍງຶດເລີຍ ເຂົ້າປຸ້ນກັບກາເຟອັນນີ້ບາດ. ເອົ້າ ມັນແຊບເນາະ ເຈົ້າກະ. ອັນກ່ຽວເຂົ້າໜ້ອຍໜຶ່ງກໍເຂົ້າປຸ້ນລະໄດ໋. ໂດຍ. ຄັນບໍ່ເອົາເປັນໝື່ນກໍເອົາເປັນມັດລະ ບໍ່ປະເຂົ້າປຸ້ນ. ບັດນີ້ກະ 10 ລ້ານ ພໍໄດ້ແຕ່ເຂົ້າປຸ້ນ ເຂົ້າລອງເພງ. ນີ້ມີເຂົ້າປຸ້ນມັດຢູ່ພີ້ ມີແຕ່ເຂົ້າປຸ້ນເຂົ້າບີບ. ເຮົາເຮັດນ້ອຍແມ່ຕູ້ເອີຍ ບໍ່ມີໃຜດອກຫຼ້າເອີຍ ມີແຕ່ວ່າເຮັດນ້ອຍ ແນວຢູ່ແນວກິນກະມີຫຍັງກະກິນນຳກັນ. ມາແລ້ວມາຈຸດຫັ້ນ. ແມ່ນ ພໍມັນແລ້ວ. ບໍ່ໄດ້ໃຫຍ່ໂຕດອກ ຫາພໍ ບັດນີ້ຫັ້ນ ຖ້າວ່າແລ້ວລຽບຮ້ອຍ ຮີດຄອງປະເພນີແລ້ວ ແລ້ວວັນທອງຊິເມືອນອນເຮືອນສາວແຫຼ້ພຸ້ນ ກໍເມືອຫັ້ນນະ ບັດນີ້ຄົງເປັນຜົວເມຍເລີຍເດ້. ໃຜຊິໄດ້ກໍໄປ. ໂດຍ ຍັງວ່າຕອນນີ້ແຫຼະ ແມ່ນຍັງເຄິ່ງໆກາງໆຢູ່ ຊິເມືອນອນພຸ້ນກະ ມັນກະຈັກແນວໃດຫັ້ນນະ. ຈຽມຫັ້ນນະ ຄວາມໝາຍ. ອັນນີ້ລະມັນ ນັ້ນແຫຼະ ນັ້ນແຫຼະ ມີແຕ່ຢູ່ມາແລ້ວນະ. ຫັ້ນແຫຼະ ແມ່ນຢູ່ແມ່ຕູ້ເອີຍ. ບັດໄປໃສກໍຍັງ ເວົ້າງ່າຍໆເນາະ ສົມມຸດວ່າຖືພາຄາທ້ອງມາ ເອົ້າ ວັນທອງເພິ່ນເມືອບ້ານເພິ່ນແລ້ວເລີຍຫັ້ນນະ. ຄືແມ່ເຖົ້າຄິດຈັ່ງຊີ້ຫັ້ນນະ ຄວາມໝາຍຫະ ກໍແບບນີ້ກໍດີແຫຼະເອີຍ. ວັນທອງກະຖາມພວກນ້ອງແຫຼະເນາະ ເພາະພວກນ້ອງມັກກັນເອງເນາະ. ໂດຍ. ຜູກແຂນໃນງານວັນ 12 ນີ້ບໍ່? ບັດນີ້ລູກຜົວ ເຈົ້າຜູ້ບໍ່ເວົ້າຫຍັງນີ້ກໍຂ້າຕາຍເດ້. ບັດນີ້ວັນທອງ ເອົາ ຊິຖາມວັນທອງອີກກ່ອນເດີ. ອັນຄືຜູ້ສາວນີ້ເຮັດຢູ່ເຮັດກິນບໍ່ເປັນນີ້ນະ ແກງຫັ້ນແກງນີ້ບໍ່ເປັນ ກໍມັກບໍ່? ມັກ ຮັບໄດ້ບໍ່? ແອບເຮັດ ແອບເອົານຳຫຼັງ ເວລານ້ອຍເຮັດກິນ. ບັດນີ້ຫາຄອບຄົວເພິ່ນເດ້ສາ ຖ້າວ່າເຮົາຮັກເມຍເຮົາເດີນ້ອງເດີ ກໍຮັກຄອບຄົວເພິ່ນນຳ ຮັກນ້ອງເພິ່ນແດ່ ແມ່ກໍເບິ່ງກັນ. ແມ່ນ. ເບິ່ງກັນ ລູກເຂີຍກະຍາມມີກະໃຫ້ແມ່ເຖົ້າ ແມ່ເຖົ້າມີກະບິແບ່ງໃຫ້ລູກເຂີຍ ກະອັນຕ່າງຄົນຕ່າງເພິ່ງພາອາໄສກັນເນາະ. ໂດຍ. ມີຫຍັງກະເບິ່ງກັນນ້ອງເອີຍ ເພາະວ່າຈັ່ງໃດນ້ອງກະເລືອກແລ້ວວ່າຊິມາເປັນເຂີຍເຮືອນຫຼັງນີ້ເນາະ ເປັນເຂີຍເຮືອນຍາຍທອງ. ອ້າວ ເຖິງວ່າຊິມີລູກຫຼາຍນ້ອງຫຼາຍກະຮັບໄດ້ເນາະ ກະອັນນີ້ໃຈຂອງນ້ອງເນາະ. ທາງວ່ານ້ອງແຫຼ້ເດ້ຊະ ເຈົ້າພ້ອມແລ້ວບໍ່ລະ? ພ້ອມແລ້ວເນາະ. ໃຫ້ນ້ອງປະອັນໃຈເກົ່າ ແລ້ວກະເອົາໃຈໃໝ່ເດີບັດນີ້. ຕໍ່ໄປກະເປັນຄົນໃໝ່ໄດ໋ນ້ອງເອີຍ. ກ່ອນຈະເຮົາມີຄອບຄົວມັນກະ ເຮົາຕ້ອງຄິດຄັກໆ ນ້ອງເອີຍ. ຫາຢູ່ຫາກິນ. ແມ່ນ. ແຕ່ງແລ້ງແຕ່ງງ່າຍລະ. ເອົາ ສົມມຸດວ່າຜົວມາເຮັດວຽກກໍ່ສ້າງແບບຊີ້ເນາະ ກະເຈົ້າຢູ່ເຮືອນກະຕ້ອງໜຶ້ງເຂົ້າໜຶ້ງນ້ຳ ເຮັດຢູ່ເຮັດກິນ. ແນວນັ້ນແຫຼະ. ຍາຍທອງກະບັດນີ້ໃຫ້ມີລູກເຂີຍກະປ່ຽນແປງໄດ໋ບັດນີ້ເນາະ ຍາຍທອງເນາະ. ຈັ່ງໃດບັດນີ້ກະເບິ່ງລູກເບິ່ງຫຼານ ແນວໃດທີ່ວ່າບໍ່ດີກະບອກລູກຫຼານ ປ້າທອງເອີຍ. ຊິໄດ້ເປັນແມ່ເຖົ້າໄດ໋ເຈົ້າ. ຊິໄດ້ເປັນແມ່ເຖົ້າແຫຼະ. ລູກໃພ້ກະໄດ້ ລູກເຂີຍກະໄດ້ເນາະ. ແມ່ນ. ລູກໃພ້ກະໄດ້ລະ. ລູກໃພ້ບໍ່ໄດ້ ອັນໃດບໍ່ດີກະບອກລູກເຂີຍ. ບໍ່ຈົບບໍ່ງາມກະບອກ ປ້າທອງເອີຍ. ຫັ້ນແຫຼະ. ໄປບໍ່ຊ່າງຍັງບໍ່ງາມ. ໄປບໍ່ຊ່າງຍັງບໍ່ງາມກະບອກກັນ. ບອກກັນມັນ. ຫາກວັນທອງລາວກະມັກເນາະ ເຮັດຈັ່ງໃດ? ເຮັດແນວມັນບໍ່ຖືກເດີລູກເອີຍ ກະບອກ. ແມ່ນ. ບັດນີ້ຫັ້ນ ເລື່ອງເງິນເລື່ອງຫຍັງຫັ້ນ ເຈົ້າຊິເອົາບ່ອນອັນກົ້ນມັນບໍ່ ເຈົ້າວ່າຫັ້ນເນາະ? ໂດຍ. ໂອ້. ຊິເອົາບ່ອນກົ້ນມັນ. ໂຕຄ່າດອງນີ້ເນາະ. ໂດຍ. ບັດນີ້ກະວ່າເຮົາເຮັດນ້ອຍກະເລັກໆນ້ອຍໆຫັ້ນແຫຼະເນາະ. ເຖົ້າແກ່ມາກະມີແນວຢູ່ແນວກິນຍໍເພິ່ນ. ໂຍ ແນວນັ້ນ. ໂດຍ. ວ່ານ້ອຍຢູ່ ວ່ານ້ອຍເຮົານີ້ສອງສາມຄົນກະເຖົ້າແກ່ເນາະ ປ້າທອງ. ຄືຄົນບ້ານເຮົາກະຊິຖອດເອົາ ກະຊິເວົ້າກະຜູ້ແຕ່ສຳຄັນ. ແມ່ນ. ຄັນຊິບໍ່ຮອດເພິ່ນເລີຍກະບໍ່ໄດ້. ບໍ່ໄດ້ແລ້ວ. ໂດຍ. ບໍ່ໄດ້ເດ້ ຮອດຫັ້ນແຫຼະ. ແມ່ນ ແຕ່ກະບໍ່ໄດ້ໝາຍຄວາມວ່າໃຫຍ່ ພີ່ນ້ອງເອີຍ ເຮັດຜູກແຂນນ້ອຍ ເຮັດພາເຂົ້າທຳມະດານີ້ແຫຼະ. ພາເຂົ້າທຳມະດາ. ແລ້ວຮີດແລ້ວຄອງ ແລ້ວຮີດແລ້ວຄອງ ກະຍໍເຂົ້າຍໍນ້ຳກິນ ແລ້ວກະໄປໃຜໄປມັນ. ແມ່ນ ກະຍັງດີໄດ໋ ແມ່ເຖົ້າເພິ່ນກະສະເໜີມາແບບນີ້ເນາະ. ສະເໜີມາແບບໃດ? ສະເໜີມາວ່າຄຳໂຕນັ້ນນະ ບໍ່ມີກະ ບັດມີຈັ່ງປົງກະໄດ້ເນາະ ແມ່ເຖົ້າເນາະ. ກະດີຢູ່ ວັນທອງເອີຍ. ເຂົາຫາໄດ້ພຸ້ນແຫຼະເນາະ. ວັນທອງກະຄືຊິອັນນັ້ນເນາະ ຕອນນີ້ໂລ່ງບໍ່? ໂດຍ. ແຕ່ກີ້ຄິດບໍ່ນ້ອງ? ໂດຍ. ຄິດວ່າແນວໃດຫະ? ຄິດຢ້ານບໍ່ມີ ຢ້ານຫາບໍ່ທັນ. ຢ້ານຫາບໍ່ທັນ. ໂດຍ. ອັນຊ່ຳນີ້ກະຍັງບືນໆຢູ່ເນາະ ຊ່ຳນີ້ກະໄດ້. ໂດຍ. ດຽວບໍ່ມີ. ມັກເນາະ ເຮັດຈັ່ງໃດພີ່ນ້ອງເອີຍ. ດີແລ້ວຫຼ້າເອີຍ ຊ່ຳນີ້ກະໄດ້ ດີກວ່າວ່າເອົາກັນບໍ່ໄດ້ຕົບແຕ່ງເນາະ ແມ່ເຖົ້າເນາະ. ເອົານັ້ນແຫຼະ. ເຮົາກະຍັງມີກຽດນ້ອງເອີຍ. ມີໄດ້. ແມ່ນ. ນ້ອຍກະເຮັດໃຫ້. ມີແຕ່ວ່າຈັ່ງໃດເລື່ອງມື້ງາມຍາມດີນີ້ໃຫ້ເຮົາຫາບໍ່ແມ່ເຖົ້າ? ໂຍ ຫາຫັ້ນແຫຼະເນາະ ໄປຫາໂລດ. ຫາໂລດ. ຫານຳລຸງວົງຫັ້ນແຫຼະເນາະ. ມື້ເລີ ໃຫ້ຫາເນາະ ໃຫ້ເຮົາຫາ. ຫານຳລຸງວົງຫັ້ນແຫຼະ. ໃຫ້ຫາເນາະ. ໂດຍ. ຫາແລ້ວກະ ຄຳໄດ້ແລ້ວກະໂທຂຶ້ນບອກແລ້ວພໍ່ເຖົ້າ. ໂດຍ. ມື້ໃດກະພໍ່ເຖົ້າລົງມາ. ຫາກະເຮົາກະຕ້ອງຖາມຝ່າຍຊາຍນີ້ວ່ານ້ອງນະພ້ອມແລ້ວບໍ່ຫັ້ນນະ ຄືເດືອນ 12 ນີ້ເນາະແມ່ເຖົ້າເນາະ. ໂດຍ. ອັນວັນທອງ ໂດຍ ຄືຕອນນີ້ນະ ອ້າຍຊິຖາມເດີອັນນີ້. ໂດຍ. ຈັ່ງໃດວ່າມີແຕ່ຜູ້ໃຫຍ່ເວົ້າກັນເນາະ. ໂດຍ. ນ້ອງນະພ້ອມແຮງບໍ່ຕອນນີ້? ໂດຍ ພ້ອມ. ພ້ອມຫວາ? ອັນນີ້ຫັ້ນ ຄືແນວໃດກະຢາກໄດ້ເນາະ ແນວໃດກະເນາະ. ທຸກຍາກກະເອົາ ບໍ່ຕິບໍ່ທານເນາະ. ໂຍ ແນວໃດກະເຫັນນຳກັນຢູ່ຄູ່ມື້ເນາະ. ທຸກຍາກກະແນວໃດ ຄອບຄົວເປັນແນວໃດກະພ້ອມກັນສູ້ແຫຼະນ້ອງເອີຍ. ໂດຍ. ອົດທົນ ບໍ່ມີໃຜຊິມີແຕ່ເກີດດອກເນາະ. ແມ່ນ. ລ້ວນແລ້ວແຕ່ສູ້. ສູ້ຍັງຊິມີ. ແມ່ນ. ກະຍັງພົ້ນແຕ່ເກົ່າເດ້ເນາະ. ແມ່ນ. ຜ່າຕັດເພື່ອ ແມ່ນແຫຼະເນາະ. ແມ່ນ. ຈູດຖ່ານ ກະຍັງຈື່ຢູ່ເນາະ. ກະຍັງພົ້ນແລ້ວເດ້. ແມ່ຕູ້ນີ້ເມຍຂອງພໍ່ເຖົ້າຄູນເນາະພີ່ນ້ອງ ເປັນແມ່ເຖົ້າ ແມ່ເຖົ້າໃຫຍ່ເດີ ວັນທອງເດີ. ໂດຍ. ລາວກະແມ່ເຖົ້ານີ້ ລາວກະຍັງຈື່ຢູ່ເນາະ ເຮົາໄປຕັດເຄືອນ້ຳໝວກເນາະ. ມາແກ່ ຕັດມາເຮັດຖ່ານ. ເຊວເອີຍ ແຕ່ບໍ່ມີເງິນ ບໍ່ມີກະ ບໍ່ມີເງິນອັນໃສ່ນ້ຳມັນໄດ໋ເຊວ ບໍ່ມີຂອງເຕັງມີຢູ່ເຊວ ໄອ້ເຊວໄດ໋ ແມ່ເຖົ້າອຸ. ໄປແກ່ໃຫ້ ອັນນີ້ກະກັບອີຕີນ້ອຍໆ ຕັດເອົາເຄືອຕະໂມະ ເຄືອອັນ ເຄືອກະແດງ ເຄືອຫຍັງແຫຼະ ຄຳນ້ອຍໆຢູ່ເນາະ. ໂດຍ. ຖ້າຂ້ອຍໄປແກ່ຟືນໃຫ້ໄດ໋. ມາແລ້ວກໍແມ່ເຖົ້າຕັດຄາເຊາະຄາ ງາມເນາະ ເຮົາໄປເຮັດຖ່ານນະເນາະ ງາມອີ່ຫຼີເດ້. ແລ້ວກໍຕັກນ້ຳຢູ່ ຕະຫຼາດໂລກ ຕະຫຼາດໂລກກໍພາກະຕຸກກະຕິກເຂົາ ແມ່ເຖົ້າ ໂດຍ ສ່ຽວໃຫ້ເຮັດສ່ຽວນຳກັນ ເລີຍສ່ຽວ ສ່ຽວ ສ່ຽວແລ້ວນີ້ ເຈົ້າກໍເປັນສ່ຽວແມ່ຕູ້ເຮົາ ແມ່ເຖົ້າຄຳກໍເປັນສ່ຽວແມ່ຕູ້ເຮົາ ມີແຕ່ເປັນສ່ຽວກັນເບິດ. ອັນສ່ຽວແມ່ເຖົ້າເຮົາ ແລ້ວກໍແມ່ເຖົ້າຄຳ ບໍ່ແມ່ນຫຍັງ ສ່ຽວບໍ່ມີແຂ້ວລາວວ່າ. ສ່ຽວບໍ່ມີແຂ້ວຄືກັນ ອັນນີ້ກໍສ່ຽວທຸກ ພາກັນທຸກທານຕອນນັ້ນນະ ໂດຍ ແມ່ເຖົ້າອຸ ແລ້ວກໍເຮັດສ່ຽວນຳກັນ. ແມ່ນ ມີແຕ່ວ່າແນວນີ້ແຫຼະ ກະເວົ້າໃຫ້ເຂົ້າໃຈກັນເນາະແມ່ຕູ້ເນາະ. ເຮົາກໍຄິດຢູ່ ນ້ອງມັນໄປຫັ້ນໄປນີ້ນຳກັນ ກໍຄິດຫັ້ນນະ. ອີ່ຕົນ ປາທອງ ປິ່ນມາພີ້ ໜ້ານະ ໜ້າສວຍໆນະ ປິ່ນມາພີ້. ເຈົ້າກໍບອກຢູ່ບໍ່ລູກນະ ປາທອງ ບໍ່ໄປນຳກັນໄດ໋ສູເອີຍ ວ່າຍັງບໍ່ໄດ້ເປັນອັນນັ້ນ ການໄປຄ່ຳມາມືດ ໄດ້ບອກລູກຢູ່ບໍ່? ບໍ່ກ້າບໍ່? ບໍ່ກ້າແລ້ວຈະໄດ້ລູກເຂີຍແຮງ ກໍຈະຫາເຂົາແລ້ວ ກໍຈະຫາເຂົາແລ້ວຈະໄດ້ແຮງ. ບໍ່ກ້າກໍບອກແຫຼະ ປາທອງເອີຍ ເອົາ ເຈົ້າກໍເປັນແມ່ນ້ອງແຫຼະ ກໍບອກລູກເອີຍ ຈັ່ງໃດໄປຄ່ຳມາມືດ ໄປບໍ່ສ້າງຫຍັງບໍ່ງາມເນາະ ຄັນວ່າລູກເຂີຍໄປຢູ່ກໍໄດ້ ຄືຊ່ວງນີ້ກໍໄປຫັ້ນມານີ້ ໄປຄ່ຳມາມືດກໍບອກ ເຮົາກໍບອກໄດ້ອີ່ແຫຼະຫັ້ນ. ມາພີ້ກະມື້ມືດຄືມື້ ມື້ມືດກະມື້ມືດ. ບອກຫັ້ນແຫຼະ ຜູ້ເປັນແມ່ເນາະ ຫຼັກໆກໍແມ່ແຫຼະເນາະ ແມ່ເຖົ້າ. ໂດຍ ແມ່ຫັ້ນແຫຼະ. ຢ້ານ ຄົນຢ້ານນັ້ນແຫຼະ ນຳທົ່ວນຳທາງຫັ້ນແຫຼະ ມື້ມືດກະ. ມີແຕ່ເວົ້າແນວນີ້ບໍ່? ເຈົ້າກໍເວົ້າແນວນີ້ຕິ? ກໍບອກແຫຼະລູກເອີຍ ມັນບໍ່ງາມ ໄປຈັ່ງຊັ້ນຈັ່ງຊີ້ຫັ້ນ ບອກຖາມລູກຫັ້ນແຫຼະເຮີ້ຍເນາະ ເປັນແມ່. ໄປຫັ້ນມານີ້ ໄປຄ່ຳມາມືດ ຄືວັນທອງໄປເຮືອນຫັ້ນ ລູກເຂີຍເນາະ ເຮົາກໍໄປຫັ້ນໄປນີ້ ເຮົາກໍບອກແລ້ວເວົ້າ ຄັນວ່າເອົາກັນແລ້ວກໍເນາະ ວັນທອງ. ໂດຍ. ບອກເຂົາ ໄປຄ່ຳມາມືດກໍແນ່ ມັນຈົບງາມຫັ້ນແຫຼະ ປາທອງເອີຍ ເນາະ ແມ່ເຖົ້າຄຳ. ໂດຍ. ແມ່ເຖົ້າຄຳກໍຍັງຫຼາຍມື້ແລ້ວເດ້ ຢາກບອກ ຢາກເວົ້າກັບເຮົາຢູ່ ຫາກບໍ່ມີໂອກາດຈັກເທື່ອລາວວ່າ. ມື້ນີ້ຫັ້ນ ເອົາຊະວ່າ ນັດກັນແຫຼະເນາະ. ໂດຍ ນັດກັນແລ້ວ. ຍາຍທອງ ຈະມາວານນີ້ ເຈົ້າກໍຢາກເວົ້າອັນນີ້ບໍ່? ມາວານນີ້ຫະ. ໂອ້ຍ ແມ່ເຖົ້າອັນແລ້ວຊວນເວົ້າ ຊວນເວົ້າ ຄືບໍ່ເວົ້າຊະ? ເພາະມື້ອື່ນນັ້ນ ເພິ່ນຫາ ເພິ່ນຫາອັນ ພໍ່ກັບອັນແມ່ເຖົ້ານີ້ມາເວົ້າກັນມື້ນີ້. ວ່າອັນນັ້ນ ບອກກັນ ມາໂຮມກັນຢູ່ນີ້ແລ້ວ. ໂດຍ ກໍແບບລຽບງ່າຍ ຄັນຊິເວົ້າກໍເນາະ ອ້າຍປ່ຽນເນາະ. ເອົາ ບັດນີ້ອັນ ຖາມອີກກ່ອນ ທາງເຈົ້າຜູ້ນັ້ນກັບ ມີໃຜແດ່ມາຫັ້ນລະ? ມີແຕ່ອັນນີ້ບໍ່? ໂດຍ. ມີແຕ່ຊ່າງປ່ຽນນີ້. ແມ່ເດ້ຊະ? ແມ່ເພິ່ນບໍ່ໄດ້ມາ ເພິ່ນຄາວຽກ ຄາວຽກຢູ່ອຸບົນພຸ້ນ ພີ່ນ້ອງເອີຍ. ແມ່ຕູ້ຫັ້ນເຖົ້າແລ້ວບໍ່ ແມ່ຕູ້ເຈົ້າຫັ້ນລະ? ແມ່ຍ່າບໍ່? ໂດຍ. ເຖົ້າ. ແມ່ເຈົ້າ ຊ່ຳບໍ່ແມ່ເຖົ້າຄຳນີ້? ຊ່ຳບໍ່ແມ່ເຖົ້ານີ້? ເກືອບວ່າຢາກຊ່ຳກັນ ແຕ່ລາວໄປບໍ່ໄດ້ແລ້ວແມ່ນບໍ່? ໂດຍ. ໂອ້ ຍ່າງບໍ່ຄ່ອຍໄດ້. ບັດນີ້ໃຜຈະຢູ່ນຳລາວຫາຕອນນີ້ຫະ? ໂດຍ. ອານີ້ເປັນນ້ອງຂອງພໍ່ບໍ່? ແມ່ນ. ໂອ້ ຢູ່ນຳເພິ່ນຫັ້ນເນາະ. ໂດຍ. ກໍຄິດເຫັນແຫຼະ ທາງພຸ້ນກໍບໍ່ມີໃຜເນາະ ບັດນີ້ກໍລຸງພໍ່ກໍບໍ່ມີ. ຮັບຮູ້ແລ້ວເດ້ເນາະ. ແມ່ນ ລຸງນີ້ກໍຊ່ຳພໍ່ແລ້ວເນາະ ອ້າຍປ່ຽນເນາະ. ແມ່ນ. ແຕ່ກໍບໍ່ມີແນວສົມມັດສົມມາດອກເນາະ ຄັນກະເທີນເວົ້າແບບຊີ້ກໍໄດ້ ຕ່າງຄົນກໍຕ່າງບໍ່ມີ. ມີກໍມັນກໍເຈົ້າແລ້ວກໍດີ. ໂດຍ. ຄຳອັນນັ້ນຊື້ເອົາເນາະ ອັນນີ້ກໍ ມີແຕ່ວ່ານ້ອງແຫຼຢາກໄປຢຽບເຮືອນປູ່ຍ່າ ບັດແລ້ວກໍມັນຫາກມີຢູ່ດອກເນາະ ໂຕນັ້ນຫະ. ໂດຍ. ຈັກມື້ຜູ້ໃດຖ້າວ່າງ ຄືລາຕີກັບຜົວເພິ່ນນະ ຂີ່ລົດຈັກລົດເມືອຢຽບເຮືອນປູ່ຍ່ານະ ງ່າຍອີ່ຫຼີເດ້ຊຸມເຮົານະ. ຂອງເຮົາເວົ້າເຂົ້າໃຈກັນແລ້ວເດ້ຊະ ເມືອແລ້ວກະປູ່ຍ່າແຕ່ພຸ້ນນະກຽມໄວ້ແຫຼະ ອັນແນວອັນນັ້ນນະ ເມືອຢຽບເຮືອນປູ່ຍ່າເດ້ຊະ ພໍມັນແລ້ວເນາະ. ແມ່ນ. ທາງພຸ້ນກໍຄອບທາງພຸ້ນ ທາງພີ້ກໍຄອບທາງພີ້ ກໍແລ້ວແມ່ເຖົ້າເອີຍ. ແນວເຮົາກໍບໍ່ແມ່ນຄົນອື່ນເນາະ ມາພີ້ກໍຮັກແພງຄືລູກຄືເຕົ້ານີ້ແຫຼະ. ໂອ້ ຄົນເມືອງ. ຄັນມີນະ ໂອ້ ພີ່ນ້ອງເອີຍ ບໍ່ແມ່ນຢາກເວົ້າດອກເນາະ ແມ່ນ ຮີດຄອງລາວນີ້ກໍບໍ່ຫຼຸດແຫຼະ 30 ລ້ານຫະ. 30 ລ້ານນີ້ບໍ່ຫຼຸດແທ້ໆ ບ້ານເຮົານະ ຍັງເວົ້າໜ້ອຍຢູ່. ອັນນີ້ນະ ໂດຍ. ເຮັດນຳກັນ ເຮັດ ແມ່ນ. ໂຕກໍທຸກ ເຂົາກໍທຸກ ແລ້ວກໍ ແຕ່ເຮົາກໍຄິດເຫັນແຫຼະ ເພິ່ນກໍບໍ່ມີເນາະ. ເວົ້າແລ້ວຊາເພິ່ນມີ 50 ລ້ານພຸ້ນແຫຼະ ພີ່ນ້ອງເອີຍ. ໂອ້ຍ ຄຳເປັນບາດພຸ້ນແຫຼະ. ແມ່ນ ຄຳເປັນບາດສອງບາດພຸ້ນແຫຼະ ວ່າເພິ່ນມີອັນນັ້ນເນາະ. ມີ. ຮົາບໍ່ມີສ່ຳນີ້ກໍໄດ້ໜ້າໄດ້ຕາແລ້ວແຫຼະເອີຍ ເຮົາສ່ຳນີ້ກໍໄດ້. ຄິດເສຍຖານະໂຕ ແມ່ນ ດີກວ່າເນາະ ເພິ່ນເອົາຜົວ ບາງເທື່ອກໍບໍ່ໄດ້ຕົບບໍ່ໄດ້ແຕ່ງກໍຍັງເອົາເນາະ. ເຮົາເຮັດສ່ຳນີ້ເຮົາກໍດີແຫຼະນ້ອງເອີຍ. ບໍ່ຮັກແພງເຮົາກໍອີ່ຕົນເຮົາກັບແມ່ເຖົ້າເອີຍ ເປັນໝູ່ລາຕີຕັ້ງແຕ່ກີ້ພຸ້ນ ຕັ້ງແຕ່ເຮັດທານນຳກັນ ເຮັດທານນຳກັນ ປີອັນນີ້ກໍ ແມ່ນ ໄປ ວ່າໃນເມື່ອນ້ອງມັນຮັກກັນກະ ໄປຫຍິບ ເອົາເນາະ ແລະເຮົາກໍບອກພໍ່ກັບແມ່ແລ້ວ ແມ່ບິ້ງພໍ່ເພັດເນາະ ຜູ້ເພິ່ນຈ້າງເຮັດເຮືອນເຮັດຊານແມ່ເຖົ້າຄຳ ເພິ່ນກໍວ່າແລ້ວແຕ່ ເພິ່ນກໍວ່າ ເພາະວ່າເລື່ອງຄວາມຮັກນີ້ມັນຂຶ້ນສອງຄົນເນາະ ຄວາມຮັກມັນຂຶ້ນກັບຄົນສອງຄົນ. ແມ່ນ ໃນເມື່ອເພິ່ນເລືອກເອງ ເພິ່ນກະຕັດສິນໃຈ ກະວາງແຜນອະນາຄົດເນາະແຫຼະເນາະ. ຫັ້ນແຫຼະ ມີແຕ່ວ່າໃຫ້ເຮົາຫາມື້ຫາຍາມເນາະ ຖ້າວ່າເຮົາໄດ້ມື້ໄດ້ຍາມແລ້ວ ເຮົາຈຶ່ງນັດກັນໃໝ່. ມື້ນີ້ຫັ້ນມາເວົ້າກັນ ຮັກພາຍໃນເດືອນ 12 ນີ້ແມ່ນບໍ່ແມ່ເຖົ້າ? ຈະຂຶ້ນພຸ້ນແຫຼະເນາະ ຂຶ້ນແຮມພຸ້ນມາເນາະ ຈັ່ງໃດ ເຈົ້າໄປຫາພຸ້ນແຫຼະເນາະ ຫາມື້ພຸ້ນແຫຼະ ເພິ່ນຊິວ່າແນວໃດ. ໂດຍ ອັນນີ້ຕ້ອງ ຄຳວ່າມັນຈໍ່ເດີ ຊິບອກເດີ ຄຳວ່າຈໍ່ແລ້ວມື້ຂຶ້ນນີ້ລະຈໍ່ ສີ່ຫ້າມື້ນີ້ກະຫຍັບຂຶ້ນໄປອີກແຮມບໍ່ໄດ້ບໍ່ ມື້ໃດດີ ຫາເວົ້າແບບນີ້ເດີ. ໂດຍ ໂດຍ ໄປຫາມື້ ແລ້ວກັນຈໍ່ມື້ອື່ນມື້ຮືນີ້ ເມື່ອໃຫ້ມັນຫຍັບຂຶ້ນໄປອີກ ບໍ່ມີບໍ່ແຮມໄປ ບໍ່ມີບໍ່ມື້ຈົບ ຂ້ອຍເຄີຍໄປຫາໃດ. ໂດຍ ໂດຍ ເຂົາໃຫ້ຂຶ້ນນີ້ ຫາເພິ່ນບໍ່ທັນ ບ້ານລະໃຫ້ເພິ່ນຫາໃຫ້ອີກ ແຮມໄປພຸ້ນ. ໂດຍ ມີແຕ່ຊິໄປຫາ ຫຍັບໄປແຮມບໍ່ໄດ້ບໍ່ ມື້ໃດແຮມ ແລ້ວກໍມີຢູ່ໃນແຮມກໍມີ ອອກໃໝ່ນີ້ກໍມີ ຫາ. ໂດຍ ເຄີຍໄປຫາໃດ ຂ້ອຍໄປຫາ. ອ້າວ ມີແຕ່ວ່າແນວນັ້ນເນາະແມ່ເຖົ້າເນາະ ແນວໃດກໍໄດ້ ຄືເຮົາເວົ້າກັນຫັ້ນແຫຼະ ພີ່ນ້ອງເອີຍ ແລ້ວກໍຂໍໄປອີກວ່າ ໂດຍ ແຮມໄປ ແຕ່ວ່າແນວໃດກໍໃຫ້ທັນ ຖ້າວ່າບໍ່ທັນເດືອນ 12 ນີ້ກໍເດືອນ 2 ພຸ້ນແຫຼະນີ້ເນາະ. ໃຫ້ທັນ ເດືອນ 12 ນີ້ໃຫ້ທັນ ໃຫ້ທັນເນາະ. ໃຫ້ທັນແຮມ. ໂດຍ ໂດຍ ມັນອອກໃໝ່ນີ້ມັນເຈາະ. ໂດຍ ແລ້ວໃຫ້ທັນແຮມ ເພິ່ນຫາໃຫ້ແຮມພຸ້ນເດີ. ຄຳວ່າຂຶ້ນນີ້ລະມັນບໍ່ທັນ. ໂດຍ ແລ້ວກໍໃຫ້ຫາແຮມ ແຮມມັນກໍມີຢູ່. ແມ່ນແຫຼະເນາະ ເດືອນ 12 ມີຢູ່ມື້ຈົບ ເດືອນ 12 ເດືອນ 2 ເດືອນ 4 ແມ່ນບໍ່ ເດືອນ 6 ເນາະ ແຕ່ງດອງຫັ້ນແມ່ນບໍ່? ແມ່ນ ຕາມຮີດຂອງລາວເຮົາ ພີ່ນ້ອງເອີຍ. ເອົາ ທັງວ່າຝ່າຍຊາຍຝ່າຍຍິງເພິ່ນເວົ້າຕົກແຕກກັນ ເຮົາກະເຫັນດີເນາະແມ່ເຖົ້າເນາະ ຕາມນີ້ແຫຼະ. ມີແຕ່ວ່າມື້ໃດໄດ້ມື້ງາມຍາມດີແລ້ວເຮົາຈຶ່ງວ່າກັນ ແລ້ວຊິແຈ້ງພໍ່ແມ່ປ້າລຸງ FC ອີກຄັ້ງເນາະພີ່ນ້ອງເນາະ. ອັນນີ້ຫັ້ນ ເພາະວ່າມື້ກ່ອນນີ້ເຮົາທາບທາມໄວ້ເນາະ ອ້າຍປ່ຽນເນາະ. ບັດມື້ນີ້ໃຫ້ແມ່ເຖົ້າຄຳວ່າໃຫ້ຫາມື້ ມື້ຈົບມື້ງາມ ຫາມື້ແລ້ວ. ໂດຍ ເອົາ ກະຊິປະມານນີ້ເນາະແມ່ເຖົ້າເນາະ. ໂດຍ ສະບາຍດີເດີ. ໂດຍ.